ທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຂ່າວສານການເຄື່ອນໄຫວໃນຕ່າງປະເທດທີ່ຫຼາກຫຼາຍມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ມາຕິດຕາມຮັບຊົມກັນທີ່ຂ່າວທ່ານ ສີຈິ້ນຜິງ ກ່າວຄຳປາໄສຜ່ານທາງວິດີໂອ ຕໍ່ກອງປະຊຸມສຸດຍອດກ່ຽວກັບການປ່ຽນແປງດິນຟ້າອາກາດຂອງສະຫະປະຊາຊາດ. ວັນທີ 24 ກັນຍານີ້, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ກ່າວຄຳປາໄສຜ່ານທາງວິດີໂອຕໍ່ກອງປະຊຸມສຸດຍອດກ່ຽວກັບການປ່ຽນແປງດິນຟ້າອາກາດຂອງອົງການສະຫະປະຊາຊາດ ຫຼື ສປຊ ປີນີ້ແມ່ນຄົບຮອບ 10 ປີຂອງສັນຍາປາຣີ. ທັງເປັນຈຸດເວລາສຳຄັນທີ່ບັນດາປະເທດສະເໜີການອາສາປະກອບສ່ວນຕໍ່ສະຫະປະຊາຊາດຮອບໃໝ່. ການຄຸ້ມຄອງດິນຟ້າອາກາດໄດ້ເຂົ້າສູ່ໄລຍະທີ່ສຳຄັນ. ສະນັ້ນ, ໜຶ່ງ ຕ້ອງມີຄວາມໝັ້ນໃຈຢ່າງເດັດດ່ຽວ, ສອງ ຕ້ອງແບກຫາບຄວາມຮັບຜິດຊອບ ແລະ ສາມ ຕ້ອງລົງເລິກການຮ່ວມມື. ທ່ານ ສີຈິ້ນຜິງ ໄດ້ປະກາດການອາສາປະກອບສ່ວນຮອບໃໝ່ຂອງຈີນ ຄືຮອດປີ 2035 ປະລິມານການປ່ອຍອາຍພິດເຮືອນແກ້ວສຸດທິຂອງເສດຖະກິດຈີນໃຫ້ທຸກຂົງເຂດຈະຫຼຸດລົງ 7 ຫາ 10 ສ່ວນຮ້ອຍ ເມື່ອທຽບໃສ່ປະລິມານສູງສຸດ ແລະ ພະຍາຍາມເຮັດໄດ້ດີກວ່ານີ້ອີກ. ການບໍລິໂພກພະລັງງານທີ່ບໍ່ແມ່ນພະລັງງານຟອດຊິວ ກວມເອົາຍອດການບໍລິໂພກພະລັງງານຫຼາຍກວ່າ 30 ສ່ວນຮ້ອຍ. ກຳລັງຕິດຕັ້ງໄຟຟ້າພະລັງງານລົມ ແລະ ໄຟຟ້າພະລັງງານແສງຕາເວັນ ຈະເພີ່ມຂຶ້ນຫຼາຍກວ່າຫົກເທົ່າ ເມື່ອທຽບໃສ່ປີ 2020. ພະຍາຍາມໃຫ້ບັນລຸ 3.6 ຕື້ກິໂລວັດ, ປະລິມານສະສົມປ່າໄມ້ບັນລຸ 24 ຕື້ແມັດກ້ອນ. ລົດໃຊ້ພະລັງງານໃໝ່ກາຍເປັນກະແສຫຼັກຂອງການຈຳໜ່າຍລົດຍົນໃໝ່. ຕະຫຼາດການຄ້າລະດັບການປ່ອຍກາກບອນດີອອກຊິດທົ່ວປະເທດຈີນ ຈະກວມເອົາອຸດສາຫະກຳທີ່ປ່ອຍກາກບອນດີອອກຊິດໃນລະດັບສູງ ແລະ ການສ້າງສັງຄົມທີ່ປັບຕົວໃຫ້ເຂົ້າກັບການປ່ຽນແປງຂອງດິນຟ້າອາກາດ ຈະສຳເລັດໂດຍພື້ນຖານ. ວັນທີ 28 ກັນຍານີ້ ໄປຄຽງຄູ່ກັບກຳປັ່ນປູທໍ່ປິນໄຮ້ 109 ໄດ້ປູທໍ່ສົ່ງນ້ຳມັນເຊື້ອໄຟ ແລະ ອາຍແກັສທຳມະຊາດຕອນສຸດທ້າຍຢູ່ພາກໃຕ້ຂອງທະເລໂປໄຮ. ທໍ່ສົ່ງນ້ຳມັນເຊື້ອໄຟ ແລະ ອາຍແກັສທຳມະຊາດຢູ່ພື້ນທະເລຈີນ ມີຄວາມຍາວທັງໝົດຫຼາຍກວ່າ 10,000 ກິໂລແມັດ, ຈັດຢູ່ແຖວໜ້າຂອງໂລກ. ທ່ານ ຊົງ ຢຽນເຫຼີຍ ຮອງອຳນວຍການສູນການຄວບຄຸມທາງທະເລຂອງບໍລິສັດສາຂາການຕິດຕັ້ງໂຄງການນ້ຳມັນເຊື້ອໄຟທາງທະເລຈີນ ຢືນຢັນວ່າ ຄຽງຄູ່ກັບການເລີ່ມໃຊ້ທໍ່ສົ່ງຢູ່ພາກໃຕ້ຂອງທະເລໂປໄຮຊຸດນີ້, ຢູ່ເຂດທະເລໂປໄຮແຕ່ລະ 100 ກິໂລແມັດ ມີທໍ່ສົ່ງຫຼາຍກວ່າ 4 ກິໂລແມັດ. ສະເພາະປີນີ້ ມາຮອດປັດຈຸບັນ, ຈີນໄດ້ສ້າງທໍ່ສົ່ງນ້ຳມັນເຊື້ອໄຟ ແລະ ອາຍແກັສທຳມະຊາດທັງໝົດເກືອບ 200 ກິໂລແມັດ. ອີງຕາມແຜນການ, ເມື່ອຮອດປີ 2030 ທໍ່ສົ່ງດັ່ງກ່າວຢູ່ພື້ນທະເລຈະມີຄວາມຍາວຫຼາຍກວ່າ 13,000 ກິໂລແມັດ, ຈະເພີ່ມທະວີການສ້າງເຄືອຂ່າຍທໍ່ສົ່ງພະລັງງານທາງທະເລໃຫ້ໜາແໜ້ນຕື່ມອີກ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ຕອນນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.